ສະບາຍດີທຸກທ່ານ, ມາພົບກັບຂ້າພະເຈົ້າ ອິນປັນ ບໍລິຫານ ຫຼື ຕຸ້ຍ ອີເດວເຈນ ກັບ Inside ອີເດວເຈນ ເຊິ່ງຈະເປັນເວລາດີໆທີ່ທຸກທ່ານນັ້ນຈະໄດ້ມາຮູ້ຈັກກັບບໍລິສັດຜະລິດໄຟຟ້າລາວມະຫາຊົນໃຫ້ຫຼາຍຂຶ້ນນັ້ນເອງ. ເຊິ່ງວ່າມື້ນີ້ເອງຂ້າພະເຈົ້າໄດ້ຢືນຢູ່ທີ່ບ້ານທ່າສະຫວ່າງ ເມືອງໄຊທານີ, ເຊິ່ງວ່າມື້ນີ້ພວກເຮົາຈະມີກິດຈະກຳໃດລາຍງານນັ້ນ, ເຊີນທ່ານຕິດຕາມຮັບຊົມໄດ້. ເພື່ອເປັນການປະກອບສ່ວນໃຫ້ກັບບັນດາຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ໃນວັນທີ 18 ຫາວັນທີ 19 ກັນຍາ ປີ 2018 ນີ້, ສາມອົງການຈັດຕັ້ງມະຫາຊົນ, ລັດວິສາຫະກິດໄຟຟ້າລາວ, ບໍລິສັດຜະລິດໄຟຟ້າລາວມະຫາຊົນ, ເຊິ່ງນຳໂດຍທ່ານ ທອງເພັດ ດ້ວງເງິນ ຮອງຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ຜຟລ, ພ້ອມດ້ວຍທ່ານ ກົມມົນຈັນ ເພັດອາສາ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ພ້ອມດ້ວຍບໍລິສັດໃນເຄືອຂ່າຍ, ບໍ່ວ່າຈະເປັນບໍລິສັດນ້ຳງື່ມ 3 ແລະ ລັດວິສາຫະກິດກໍ່ສ້າງ ແລະ ຕິດຕັ້ງໄຟຟ້າ ພ້ອມດ້ວຍຄະນະ ໄດ້ຈັດພິທີມອບຮັບເຄື່ອງອຸປະໂພກບໍລິໂພກ ແລະ ເງິນສົດຈຳນວນ 40 ລ້ານກີບ ໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບທັງສີ່ເມືອງ ກໍຄື ເມືອງໄຊທານີ, ເມືອງນາຊາຍທອງ, ເມືອງປາກງື່ມ ນະຄອນຫຼວງວຽງຈັນ ແລະ ເມືອງທຸລະຄົມ ແຂວງວຽງຈັນ. ໂດຍພິທີດັ່ງກ່າວຕາງໜ້າຮັບໂດຍຄະນະການນຳຂັ້ນເມືອງ, ຂັ້ນບ້ານ ແລະ ອຳນາດການປົກຄອງທ້ອງຖິ່ນທຸກຂັ້ນ, ພ້ອມດ້ວຍລູກບ້ານທີ່ໄດ້ຮັບຜົນກະທົບຈາກໄພດັ່ງກ່າວ ໄດ້ເຂົ້າຮ່ວມຢ່າງພ້ອມພຽງ. ບ້ານທ່າສະຫວ່າງນີ້ມີ 274 ຫຼັງຄາເຮືອນ ແລ້ວກະປະຊາກອນ 1,400 ຍິງ 625 ຖືກຜົນກະທົບຈາກນ້ຳຖ້ວມ ນັບຕັ້ງແຕ່ວັນທີ 17 ເດືອນ 8 2018 ມາເຖິງປັດຈຸບັນແມ່ນມີ 262 ຄອບຄົວ ແລ້ວກະໂຍກຍ້າຍຂຶ້ນໄປຢູ່ບ່ອນສູງຈຳນວນ 85 ຫຼັງຄາເຮືອນ. ຜົນກະທົບ ເນື້ອທີ່ນາ 60 ເຮັກຕາ, ເນື້ອທີ່ໜອງປາ 53 ເຮັກຕາ ແລ້ວກະມີງົວເສຍຊີວິດ ງົວຕາຍຫັ້ນສາມໂຕ, ແບ້ຕາຍເກົ້າໂຕ. ຜ່ານມານີ້ໃນການຊ່ວຍເຫຼືອນີ້ກໍມີທັງໜ່ວຍງານພະແນກສະຫວັດດີການນະຄອນຫຼວງເນາະ ກະໃຫ້ການຊ່ວຍເຫຼືອຂັ້ນຕົ້ນເນາະ ແລ້ວກະຕໍ່ມາກໍແມ່ນທາງທ່ານເຈົ້າຄອງກໍລົງມາຊ່ວຍເຫຼືອ ແລ້ວຕໍ່ມາກໍມີໜ່ວຍງານ 1623 ແລ້ວກະ ເຈົ້າ ແລະ ນັ້ນກໍແມ່ນການລາຍງານໃນມື້ນີ້ເນາະ. ຄັ້ງຕໍ່ໄປໃຫ້ບັນດາທ່ານໄດ້ຮູ້ຈັກກັບກິດຈະກຳໃດນັ້ນ ຕິດຕາມ Inside ອີເດວເຈນ ໄດ້ໃໝ່. ບໍລິສັດຜະລິດໄຟຟ້າລາວມະຫາຊົນ, ທາງເລືອກທີ່ຍືນຍົງສຳລັບທ່ານ, ພະລັງງານທີ່ຍືນຍົງສຳລັບຊາດ. ສະບາຍດີ.